ນີ້ຄືທີມງານທຸກຄົນເນາະ. ໜຶ່ງ ສອງ ສາມ ໂດດ. ສະບາຍດີຕອນເຊົ້າພີ່ນ້ອງທຸກຄົນ. ຕອນນີ້ເຮົາຢູ່ທີ່ຮ້ານຕໍ່ໜ້າໂບດເນາະ. ເຮົາກໍເຊື່ອວ່າພີ່ນ້ອງທຸກຄົນຈະເຫັນແລ້ວເນາະ. ສູ້ໆທຸກຄົນ. ແມ່ຮູ້ສຶກຈັ່ງໃດ? ມາ ມາ. ນີ້ຮູ້ສຶກດີຫຼາຍ ເພາະວ່າມື້ຄືນນີ້ໄດ້ນອນແບບ ນອນຫຼັບໂຄດດີ. ໂອ້ຍ ເວົ້າດັງ ເພາະວ່າມື້ວານນີ້ເຮົາແບບອອກກອງຕັ້ງແຕ່ເຊົ້າຈົນຮອດດຶກ. ດຶກ. ແມ່ນ. 10 ໂມງໄດ້ກັບບ້ານ. ເອີ ເພາະວ່າບອກເລີຍວ່າໃຊ້ເອເນີຈີໄປແບບ ແລ້ວກັບບ້ານນີ້ຮອດຈັກໂມງ? ແລ້ວພວກເຈົ້ານອນຈັກໂມງ? ຮອດບ້ານ 11 ໂມງ ຮອດຫ້ອງປຸບຫຼັບເລີຍ. ນັ້ນແຫຼະເປັນສາເຫດວ່າເປັນຫຍັງມື້ນີ້ຄືສົດຊື່ນ. ປະເດັນຄື ຄືກັນເລີຍເດ້ ເພາະວ່າອັນນີ້ກະຮອດບ້ານ 12 ໂມງ ເອີຍ ຮອດບ້ານ 12 ໂມງ ຮອດບ້ານ 10 ໂມງ. ແມ່ນ. ພໍແຕ່ແບບອາບນ້ຳແລ້ວຂຶ້ນບົນນະ ບໍ່ສົນຫຍັງແລ້ວ. ທຸກຄົນຄືຫຼັບ. ສາກເກືອບສຸດທ້າຍ ຈະຕ້ອງຖ່າຍປະມານສາມສາກ ກໍຈະມີຕອນແລງ ແລ້ວກະອີກໝ່ອງໜຶ່ງກໍຄືຢູ່ຊັນຈຽງ. ເຮັດວຽກກ່ອນ. ຈຸ່ມໜ້ອຍໜຶ່ງ ກູແມ່ນກິນຢາສູບ. ກິນຊິກາເຣັດແຮງມາກ. Yeah, cigarette too much. ເປັນຈັ່ງໃດທຸກຄົນ ສະພາບໜ້າແຕ່ລະຄົນແບບບໍ່ໜ້າໄຫວ. ຢາກນອນໄດ້ບໍ່? ກາເຟ 10 ຈອກ. ໂດຍສະເພາະເຈົ້າໂຕ. ຕື່ນຈັກໂມງນີ້? ນອນຈັກໂມງນີ້? ຕື່ນ 7 ໂມງ ນອນ 10 ໂມງ. ນອນ 10 ໂມງຕົງ ໄປຮອດແບບຂຶ້ນລົດຈັກປຶບ ຫຼັບເລີຍ. ອາບນ້ຳນອນເລີຍເຮົາ. ຖາມແດ່ທຸກຄົນ ກັບບ້ານແລ້ວອາບນ້ຳນອນເລີຍບໍ່? ບໍ່. ຊັກເຄື່ອງ. ຊັກເຄື່ອງກ່ອນ. ຊັກເຄື່ອງມາໃສ່. ອັນນີ້ບໍ່? ອັນນີ້ບໍ່. ໄຫວ. ອາບນ້ຳ. ອັນນີ້ລະ? ຜູ້ໃດວ່າກັບບ້ານປຶບຫຼັບເລີຍ. ໄວໆ. ສະພາບ ອັນໜຸ່ມກັນໄຊບໍ່ມາເນາະ. ໜຸ່ມກັນໄຊ ເອີ ອີອິດຫັ້ນນະ. ໜຸ່ມກັນໄຊ. ອິດເດ້. ໜຸ່ມກັນໄຊ. ອ້າວ ໝູກເມກ ສຸພານມາໃສ? ຖ່າຍສາກໃໝ່. ໂອເຄ ເຈີກັນຢູທູບ. ເຈີກັນ ເຈີກັນ. ຊີນນີ້ ເຈີກັນຢູທູບເນາະ ຊີນຍິງແຂ້ວເມື່ອກີ້. ແມ່ນ. ມາຮອດລະ ຈຸດຖ່າຍສາກສອງ. ໂອເຄ ຈະເດີນຍ່າງມາເລີຍ ຈະເດີນຍ່າງມາ. ອັນນີ້ຄືຜູ້ທີ່ເຂົ້າຮອບ. ແມ່ນ. ມື້ນີ້ ຍ່າງມາເລີຍ ຍ່າງມາເລີຍ. ນີ້ຄືໂສມໜ້າຜູ້ໄດ້ໄປຕໍ່ເນາະ ໃນຮອບຊິງຊະນະເລີດເນາະ. ອີກເພງ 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 ຈະເດີນຍ່າງຊ້າຍກວ່ານີ້. ເຈົ້າຂອງລົດຂ້າມແອວລະ ພໍໆກັບກ້ອງອະ ລົດນະ. ພໍບໍ່? ແຮງປານໃດເນຍ ແຮງປານໃດເນຍ. ສາວໄປນຳອ້າຍບໍ່? ອີດເລີຍ ອີດເລີຍ. ເອີວ່ະ ອີດເລີຍຫັ້ນນະ ເອີ ອີດເລີຍຫັ້ນນະ. ມາລະ. ສາກເອງຖ່າຍ. ສາວ ສາວ ເສັດສາວ. ບັດອັນມື້ໂຕຖ່າຍສາກໂຈເດີນບໍ່ເຫັນມາ ໂຕເອງເປັນຄົນຄິດໄອເດຍ. ໂອ້ ໄດ້ ໄດ້ ໄດ້ແບບນີ້. ຜູ້ບ່າວຊົງໂຈຍ. ມາ ເຮົານະມັດສະການ. ຕາຄືໂຕນັ້ນເລີຍ. ຕື່ນຈັກໂມງນີ້? ຫາກະຕື່ນ ຫາກະຕື່ນ. ຕື່ນຕອນມີໂທນຳແລ້ວກະມາເລີຍ. ໂອ້ຍ ລຸກບໍ່ຂຶ້ນແມ່ນບໍ່ນີ້? ຈັກໂມງຫັ້ນ ຕອນວິດມັນໂທມາ? 7 ໂມງ 40 ບໍ? 7 ໂມງ 40 ໂຄດຕື່ນ. ແລ້ວຮູ້ວ່າຝົນຕົກອີກ ຢູ່ບ້ານນະແຮງຂະໜາດ. ໂອ້ຍ ແບບບັນຍາກາດ. ອຳ ສອງ ສາວ. ເໝືອນໄອ້ນີ້ຂັບມາແລ້ວເຫັນກາຍ ແຕ່ວ່າອັນນີ້ ຮອບນີ້ເຫັນກາຍປຸບແລ້ວເບຣກ. ບໍ່ສົນໃຈ. ບໍ່ສົນໃຈ. ບໍ່ ສົນໃຈ ຕະວິດບໍ່ສົນໃຈ. ໂອ້ ຕາກ້ອງ ອັນນັ້ນກາຍຂອງ ເອີ ໂອເຄ. ຕາກ້ອງແບບນອນບໍ່ພໍ ຕາກ້ອງນອນບໍ່ພໍໄດ໋ນີ້. ດຽວເບິ່ງແດ່. ເບິ່ງສະພາບໜ້າ. ມຸງຍ່າງເບິ່ງ ຕານະພ້ອມຫຼັບ. ອັນນີ້ກໍຄືກັນ ອີກໜ້ອຍໜຶ່ງ ຄັນມີໝອນນີ້ລົງເລີຍນີ້ ອັນນີ້. ເອົາເດີ ໂຈເດີນພ້ອມບໍ່? ພ້ອມ ພ້ອມ. ສະແດງດ້ວຍຕົວເອງ. ໄປ ສູ້. ບົດໄປໃສລະນີ້? ເດນນີ້ຈື່ໄດ້ບໍ່ວ່າຕົວເອງເວົ້າຫຍັງ? ຈອບອັນນັ້ນແຫຼະ ຈອບອັນນັ້ນແຫຼະ. ເອີ ສູຊິໄປໃສເອົາຊິ. ເງີຍໜ້າມາແນມເບິ່ງນະ ວ່າແມ່ນໃຜນະ ໄປຈຶ່ງກົ້ມໄປ. ເອີຍ ເມກ ເຂົາບໍ່ໃຫ້ມຶງໄປນຳ ມຶງກໍບໍ່ຕ້ອງໄປຕົວະ ມານຳກູພີ້ນາ ຮັບຮອງບໍ່ມີຜິດຫວັງ. ມາ ອີກເທກໜຶ່ງ ເທກໜຶ່ງ ງ່າຍ. ເຮົາມາເຊີເວເບິ່ງວ່າຫຼັງຈາກເຮົາຖ່າຍໄປແລ້ວສອງສາກ ທຸກຄົນເປັນແນວໃດ? ເລີ່ມຈາກໂທນີ້ເລີຍ. ຢາກນອນ. ແຕ່ວ່າເມື່ອກີ້ນີ້ເຫັນແບບຕາຍໄປແລ້ວສອງສົບ. ແມ່ນ. ສອງສົບຕາຍໄປແລ້ວ ນີ້ເນາະ ຂຶ້ນມາໄດ້ຈັ່ງໃດ? ປີນຂຶ້ນມາ ຂຶ້ນມາດ້ວຍສະຕິ. ແລ້ວນີ້ ທີມງານນີ້ຈັ່ງໃດ? ນະມັດສະການເດ້ ໄດ້ເລ່ນເທີເຫັນ ເຫັນແລ້ວນີ້ ຫຼັກຖານຄາຕາ. ບໍ່ກ່ຽວ ເຮົາບໍ່ກ່ຽວ. ຫຼັກຖານຄາຕາເລີຍ. ເຮີ້ຍ ມີຫຍັງເລີຍ ເບິ່ງທີມນັກດົນຕີນະ ເຮັດວຽກເຮັດງານ ພໍເລີຍ ແຕ່ລະຄົນ. ອັນນີ້ກະມາໃໝ່ເນາະ ມື້ແລງ ມື້ແລງມາເປັນເນາະ ຕົວປະກອບ ນັ່ງຢູ່ຊື່ໆ ລ້າໆ ປະມານຈັກ 2 ຊົ່ວໂມງເນາະ ໄອ້ນິວເນາະ. ແມ່ນ. ຢ່າລືມເນາະ. ເຊົາຊາ ເຊົາຊາ. ເບື້ອງຫຼັງຂອງເບື້ອງຫຼັງ. ຄືມັນໜາວ ໄປແລ້ວ ແຕ່ວ່າບໍ່ແລ້ວເດ້ ເຫຼືອສາກສຸດທ້າຍປະເດັນ. ຢາກນອນ. ກໍຄືອັນນີ້ຄືເວລາ ພາມາເຊີເວເບິ່ງທີມງານເຮົາ ຫຼັງຈາກຖ່າຍໄປແລ້ວ ເຫຼືອສາກສຸດທ້າຍ. ຕຽມພ້ອມສຳລັບມື້ແລງ. ພ້ອມນອນແລ້ວ ພ້ອມເຕີມໄປ. ເມື່ອກີ້ນີ້ມີຄົນນັອກໄປແລ້ວສອງຄົນ. ປູ້ນ ຮຽບຮ້ອຍລະ. ເຕີມດ້ວຍສະຕິກ ກິນຫຼາຍໆ ຕາຍຍ້ອນສະຕິກ. ສາມມື້ ແມ່ນໃຜກໍບໍ່ຮູ້ອີກຄົນບໍ່ສຳຄັນ. ຕາຍ ເຈັບເລີຍ ເຈັບ ເຈັບ ຄຽດແລ້ວ. ເຮົາຈະໄດ້ເລີກກອງແລ້ວ. ຈະເລີກກອງບໍ່? ຈະ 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 ແລ້ວ ຄວນ ບໍ່ໄດ້ນອນສອງມື້. ຄວາມໝາຍ ຄັນສົມມຸດວ່າມີບັນຫາຕ້ອງໄດ້ຖ່າຍໃໝ່ ເທີຮູ້ສຶກຍັງໄງ? ຈະເມົາໃຫ້ກັນຟັງ ມານີ້. ເຮົາກໍສະແດງໃນມຸມຂອງເຮົາ ເຮັດໃນມຸມຂອງເຮົາຫັ້ນແຫຼະ ເພາະວ່າເຮົາສະແດງໃຫ້ຄົນອື່ນເປັນມຸມແບບນີ້ ເຮັດແບບນີ້ຫັ້ນນະ. ໃນຄວາມເປັນຈິງ ເຂົາກໍບໍ່ຮູ້ວ່າຕ້ອງຖ່າຍອີ່ຫຍັງແບບໃດ ຄືຕາກ້ອງກໍຈະຮູ້ວ່າຕ້ອງຖ່າຍຈັກສາກ ຫຼືວ່າຖ່າຍຈັກເທື່ອມັນຈຶ່ງຊິໄດ້ແມ່ນບໍ່? ອັນນີ້ທຳອິດກໍບໍ່ເຂົ້າໃຈ ເອົ້າ ເປັນຫຍັງຕ້ອງຖ່າຍຫຼາຍຂະໜາດນີ້ຊີ້ນະ ເກັບໄວ້ໃນໃຈ ເພາະວ່າຈັ່ງໃດຜູ້ຕັດກໍຈະຮູ້ຢູ່ແລ້ວຊີ້ນະ ແລ້ວກໍຈະເບິ່ງນຳກັນວ່າມັນຈະເປັນຈັ່ງໃດຊີ້ ເຮົາຄິດວ່າມັນມີຄາແຣັກເຕີອີ່ຫຍັງແບບໃດ ຫຼັກໆກໍແມ່ນ ເຮົາຕ້ອງເບິ່ງວ່າຜູ້ນີ້ຫຼິ້ນແບບນີ້ໄດ້ແທ້ບໍ່ຊີ້ນະ ຂ້ອຍອາດຈະປ່ຽນໄດ້ເລັກນ້ອຍຊີ້ ແຕ່ບໍ່ແມ່ນວ່າ 100% ທີ່ຂ້ອຍຈະປ່ຽນແບບນັ້ນໄດ້ຊີ້ນະ ສະນັ້ນຂ້ອຍຕ້ອງຫຼິ້ນເປັນຕົວເອງ ຖ້າຂ້ອຍຫຼິ້ນບໍ່ໄດ້ກໍຄືປ່ຽນເລີຍ ເຂົ້າໃຈມາກຂຶ້ນ ຈຸດນີ້ກໍແບບ ຂອບໃຈທຸກຄົນຄືກັນທີ່ ຮູ້ສຶກວ່າທຸ່ມເທທີ່ສຸດເລີຍ ເທົ່າທີ່ເຂົາເຫັນມາຢູ່ນອກເນາະ ເຂົາກໍແບບທຳມະດາ ແບບຫຼາຍສິ່ງຫຼາຍຢ່າງຊີ້ນະ ແຕ່ວ່າກັບການແບບເຮົາມາເບິ່ງຢູ່ໂບດເນາະ ທຸກຄົນຈິງຈັງເລີຍ ໜັງເຮົາອອກມາດີສ່ຳໃດ ກໍບໍ່ດີເທົ່າກັບມິດຕະພາບທີ່ເຮົາໄດ້ຖ່າຍມາ ເຮົາຮູ້ສຶກວ່າເຮົາຢູ່ນຳກັນແລ້ວແບບມັນມ່ວນກວ່າຫັ້ນນະ ຄືເບື້ອງຫຼັງມັນມ່ວນກວ່າທີ່ເຮົາໄປເບິ່ງໜັງ. ມາ ມາ ກອດ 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 ກອດ. ໂອ້ ຢາກຂອບໃຈທຸກຄົນເນາະ ຂອບໃຈຈາກຫົວໃຈເລີຍ ເຫັນຄວາມຕັ້ງໃຈຂອງທຸກຄົນ ເຫັນຄວາມທຸ່ມເທຂອງແຕ່ລະຄົນທີ່ເຮັດໃຫ້ມັນອອກມາດີ ອາດຈະເປັນຄັ້ງແລກຂອງເຮົາແດ່ ແຕ່ເທົ່າທີ່ເບິ່ງລວມແລ້ວທຸກຄົນເຮັດໄດ້ດີ ບໍ່ແມ່ນທຸ່ມເທແຕ່ຮ່າງກາຍ ເຮົາຍັງທຸ່ມເທນ້ຳໃຈໃຫ້ກັນ ອັນນີ້ມັນສິ່ງທີ່ສຳຄັນເນາະ ເຮົາຍັງມີຄວາມຮັກ ບໍ່ວ່າຊິເກີດຫຍັງຂຶ້ນ ເຮົາກໍຍັງເຫັນໃຈເຊິ່ງກັນແລະກັນ ເຮົາແກ້ໄຂສະຖານະການ ດ້ດີ ທຸກຄົນຫຼິ້ນຕາມບົດ ແຕ່ວ່າມັນສື່ເຖິງອາລົມນັ້ນໄດ້ດີ ໃນການຫຼິ້ນທີ່ອາດຈະມີຜິດພາດແດ່ ແຕ່ຈຸດດີຂອງມັນຍັງມີຫຼາຍຢູ່ ຖືໄວ້ເປັນບົດຮຽນ ໂອກາດໜ້າຖ້າເຮົາມີໂອກາດເຮັດນຳກັນອີກເນາະ ຄັ້ງນີ້ມັນເຮັດໃຫ້ເຮົາໄດ້ບົດຮຽນ ແລະ ເປັນປະສົບການໃຫ້ແກ່ເຮົາທຸກຄົນເນາະ ຖືວ່າທຸກຄົນຈະໄດ້ສິ່ງໃໝ່ໆ ຕໍ່ຈາກນີ້ກະມີແຕ່ຍັງສືບຕໍ່ໃຫ້ສົມໄຊເຮັດຕໍ່. ບໍ່ກົດດັນ ບໍ່ກົດດັນນະ ບໍ່ກົດດັນເລີຍນະ ຕອນນີ້ນະ. ແລະກໍຂອບຄຸນພະເຈົ້າເນາະ ທີ່ໃຫ້ທຸກຄົນສະຫຼະເວລາຢູ່ນຳກັນ ເຮັດເຕັມທີ່ ເຮັດໃຫ້ດີທີ່ສຸດ ຄືຈູເວົ້າແຫຼະ ມັນຈະອອກມາດີສ່ຳໃດ ຢ່າງໜ້ອຍມັນກໍເປັນສິ່ງໜຶ່ງທີ່ເຕືອນໃຈເຮົາວ່າ ເຮົາຍັງຄິດເຫັນມິດຕະພາບຕອນນັ້ນ ຢ່າງໜ້ອຍເຮົາກໍຍັງມີມິດຕະພາບ ມີຄວາມສຳພັນທີ່ດີຕໍ່ກັນ ມັນບໍ່ໄດ້ເປັນພຽງແຕ່ໜັງທີ່ເຮົາສ້າງເພື່ອໃຫ້ເຮັດແລ້ວແລ້ວ ກໍຂອບໃຈທຸກຄົນເນາະ ຍ້ອນວ່າ ເວລານີ້ ສ່ວນຕົວຄືຮູ້ສຶກດີໃຈທີ່ແບບວ່າໄດ້ເຂົ້າມາປະສານງານບາງຢ່າງ ຄືແບບເຄື່ອງອຸປະກອນອີ່ຫຍັງຊີ້ນະ ເຮົາເຮັດເຕັມທີ່ແລ້ວເນາະ ທັງທີ່ເຮົາກໍແບບຄິດວ່າ ແບບບໍ່ມີຫວັງອີ່ຫຍັງແລ້ວຫັ້ນນະ. ເອົາຈິງໆ ບາງຄັ້ງ ນີ້ຄວາມຮູ້ສຶກສ່ວນໂຕເດີ ຮູ້ສຶກທີ່ແບບວ່າເຮົາຫັ້ນນະ ບໍ່ໄດ້ເຮັດອີ່ຫຍັງໃຫ້ກັບທີມເລີຍ ນຳກັນມາ 3 ມື້ເນາະ ແລ້ວອັນນີ້ນະ ແຕ່ວ່າ ໂອ້ຍ ບໍ່ເຂົ້າມາ ເຂົ້າມາ ຮູ້ສຶກວ່າຕົວເອງເປັນເປັດສຸດໆ ແລ້ວກໍຈະວ່າເປັນຄົນປະເພດທີ່ແບບວ່າ ຊຸມມັກເຮັດຕາມແຜນ ທ່ຽວເວລາຮຽນອີ່ຫຍັງ ເຮັດວຽກອີ່ຫຍັງຊີ້ນະ ເຮົາເປັນຄົນແບບຮຽນຕາມແຜນ ເຮັດຕາມແຜນເປະໆຢູ່ແລ້ວ ຄືເປັນຄົນຊື່ ເປັນຄົນຕົງໄປເລີຍຊີ້ນະ. ຊຶ່ງບາງຄັ້ງເນາະ ການຮຽນນິໄສຂອງເຮົາໃນສ່ວນນັ້ນກະອາດຈະກະທົບໝູ່ເຮົາຫຼາຍໆຄົນທີ່ແບບວ່າ ຄືແບບເຮົາກໍເປັນໝູ່ກັນອີ່ຫຍັງຊີ້ນະ ເຮົາກໍຮັບໃຊ້ຮ່ວມກັນເນາະ ຄ້າງກະອາດຈະເວົ້າອີ່ຫຍັງຕາມໃຈຕົວເອງ ເພາະວ່າດ້ວຍຄວາມອາລົມເຮົາຮ້ອນອີ່ຫຍັງຊີ້ນະ ເຮົາກໍເປັນຄົນແບບນັ້ນ ຍ້ອນຄວາມວ່າມັນເປັນແບບນັ້ນແຫຼະ ມັນກໍເລີຍຮູ້ສຶກນ້ອຍໆຕົວເອງວ່າ ເຮົາບໍ່ໄດ້ເຮັດອີ່ຫຍັງເພື່ອແບບໃຜເລີຍອີ່ຫຍັງຊີ້ນະ ບາງຄັ້ງມັນກໍຮູ້ສຶກວ່າ ເຮົາບໍ່ໄດ້ແບບເຕັມທີ່ເລີຍອີ່ຫຍັງຊີ້ນະ ເຮົາບໍ່ໄດ້ຖ່າຍນຳກັບເຈົ້າໃດ ຈັບຕາກ້ອງ ເປັນຕາກ້ອງເຮົາກໍບໍ່ໄດ້ເປັນອີ່ຫຍັງຊີ້ນະ ເຮົາແຄ່ປະສານເລື່ອງນະ ເລື່ອງກ້ອງອີ່ຫຍັງຊື່ໆອີ່ຫຍັງຊີ້ນະ ບາງຄັ້ງແບບເຮັດອີ່ຫຍັງໃຫ້ກັບທີມບໍ່ໄດ້ເລີຍນະ ແຕ່ກໍຂອບຄຸນພະເຈົ້າຫັ້ນ ຮັບໃຊ້ຢູ່ໂບດເນາະ ອັນນີ້ກໍເປັນຄັ້ງທີ່ຮູ້ສຶກວ່າເຮົາຢູ່ນຳກັນໄດ້ດົນ ແລ້ວກໍຮູ້ສຶກວ່າທຸກຄົນຫັ້ນນະ ມີນິໄສເປັນຂອງຕົວເອງ ແລ້ວເຮົາກໍໄດ້ຮູ້ຈັກກັນຫຼາຍຂຶ້ນໃນການຮັບໃຊ້ ແລ້ວກໍໃນການດ້ານການເຮັດວຽກ ຊິໄດ້ປັບໂຕນຳກັນຖືກວ່າ ໂອເຄ ຮອບຕໍ່ໄປເຮົາເຮັດນຳກັນອີ່ຫຍັງຈັ່ງໃດຫັ້ນນະ ເຮົາຈະຕ້ອງປັບໂຕກັບໝູ່ເຮົາແນວໃດ ແລ້ວເຮົາຕ້ອງຊ່ວຍເຫຼືອກັນແນວໃດ ອັນນີ້ກໍເປັນຄັ້ງແລກ ແຕ່ເປັນຄັ້ງແລກທີ່ແບບຮູ້ສຶກວ່າທຸກຄົນເກັ່ງຫຼາຍເນາະ ທຸກຄົນເຮັດວຽກຂອງຕົວເອງໄດ້ເກັ່ງຫຼາຍ ເກັ່ງທຸກຄົນເລີຍຊີ້ນະ. ຂອບຄຸນພະເຈົ້າທີ່ແບບເຮັດໃຫ້ເຮົາທີ່ແບບມາຮ່ວມກັນ ແລ້ວກໍໄດ້ຮັບໃຊ້ຮ່ວມກັນ. ການທີ່ເຮົາມີຄົນແບບປະທານພອນຢູ່ເນີ້ຍ ມັນຄືສິ່ງທີ່ດີນະ ຂ້ອຍວ່າ ເພາະວ່ານາງເປັນຄົນທີ່ຊັດເຈນ ຄືຖ້າເຮົາມີແຕ່ໄອເດຍ ມີແຕ່ຄິດວາງແຜນ ແຕ່ເຮົາບໍ່ຕັດສິນໃຈຈັກເທື່ອ ມັນກໍບໍ່ສຳເລັດ. ເພາະສະນັ້ນ ການທີ່ເຈົ້າຢູ່ອະ ມັນສຳຄັນຫຼາຍ. ການທີ່ແບບຕ້ອງເປະໆໆແບບນີ້ນະ ມັນອາດຈະຜິດໃຈກັນ ແຕ່ຈຸດນັ້ນມັນຈະວັດກັນ ແຕ່ວ່າເກີດຂຶ້ນແລ້ວ ເຮົາທຸກຄົນເລືອກທີ່ຈະໄປຕໍ່ນຳກັນຈັ່ງຊີ້ ຮູ້ສຶກວ່າໂຄດຈະປະທັບໃຈ ແລະ ເປັນສິ່ງທີ່ແບບເຫັນແລ້ວແບບມັນ Amazing ຈິງໆ ມັນທາດໃຈ ມັນຈັບໃຈອີ່ຫຼີເລີຍ. ຖ້າທຽບກັບທາງນອກອະ ຖ້າເຂົາມີເລື່ອງບາດໝາງກັນນະ ມັນຍາກເລີຍທີ່ເຂົາຈະກັບມາລົມກັນປົກກະຕິໄດ້. ແຕ່ວ່າເຮົາອະ ເຮົາມີພະເຈົ້າໄງ ເຮົາແບບ ເຮົາມີພະເຈົ້າເປັນທາງກາງ ເລືອກທີ່ຈະບໍ່ເບິ່ງຈຸດທີ່ມັນເປັນຄວາມຜິດພາດ ແຕ່ເຮົາເລືອກທີ່ຈະເຂົ້າໃຈກັນ ເຮົາເລືອກທີ່ຈະຫັນໜ້າມາລົມກັນ ແບບນີ້ຄືທາງອອກທີ່ສົມບູນທີ່ສຸດເລີຍ. ນັ້ນບໍ່ຕ້ອງນ້ອຍໃຈ ບໍ່ຕ້ອງຄິດວ່າຕົວເອງອະເປັນຈັ່ງຊີ້ແລ້ວເຮັດໃຫ້ຄົນອື່ນຜິດໃຈ. ການທີ່ເຈົ້າເປັນແບບນີ້ ມັນເຮັດໃຫ້ຂະບວນການຕ່າງໆມັນສຳເລັດໄດ້ເນາະ. ແມ່ນໆ ມີຄົນເກັ່ງແລ້ວ ມັນຕ້ອງມີຄົນອ່ອນເນາະ ຕ້ອງລ້ຽງຄູ່ກັນໄປເນາະ. ນີ້ເຫັນທີ່ມາເຮັດວຽກເມື່ອຍແລ້ວແມ່ນບໍ່? ທົນບໍ່ໄດ້ອີ່ຫຼີທີ່ຈະແບບວ່ານັ່ງເສີຍໆ ແລ້ວແບບເຂົາເຈົ້າເຮັດວຽກມາເມື່ອຍແລ້ວອະ ຢ່າງໜ້ອຍອະ ບໍ່ໄດ້ກຳລັງໃຈອີ່ຫຍັງຈັກຢ່າງອະ ກໍແບບໄດ້ກິນແນວດີໆຈັກຢ່າງອະ ກໍມີກຳລັງໃຈແລ້ວເນາະ. ສ່ວນຕົວແລ້ວເປັນຄົນທີ່ບໍ່ມີເທສໃນການເລືອກອາຫານ. ຈາງແຮງ ຈາງແຮງ. ນັ້ນເປັນຄົນຊົນນະບົດເນາະ ອັນກໍຮູ້ສຶກຜິດຢູ່ ເພາະວ່າຕົວເອງໃຊ້ເວລາດົນທີ່ສຸດເລີຍໃນການທີ່ຈະຂຽນບົດອອກມາໄດ້ສຳເລັດ. ຄັ້ງແລກນີ້ແຫຼະ. ຖ້າບົດມັນແລ້ວໄວກວ່ານີ້ຫັ້ນນະ ມັນອາດຈະມີເວລາຖ່າຍດົນ ການຖ່າຍ ຮູ້ສຶກວ່າທີມເຮົາເປັນທີມເວີກອີ່ຫຼີເລີຍ ຈະເມື່ອຍສ່ຳໃດທຸກຄົນກໍຍັງສູ້ຕໍ່. ອັນນີ້ກໍ ໂອ້ ເຫັນມື້ວານນີ້ກໍ ໄດ້ຍິນຂ່າວມື້ວານນີ້ກໍ ໂອ້ ແບບ ສຸດຍອດເລີຍ. ເກືອບເສຍ ແມ່ນລືມຢູ່ຮຽນບໍ່ຈັກ. ວ່າພະເຈົ້າຈະນຳພາພວກເຮົາຕໍ່ໄປເນາະ ມີບັນຫາຫຍັງເຮົາບໍ່ຫັນຫຼັງໃສ່ກັນ ເຮົາຈະປິ່ນໜ້າເຂົ້າຫາກັນ ເຮົາກໍຈະໃຫຍ່ຂຶ້ນ ແລະ ເຂົ້າໃຈກັນມາກຂຶ້ນ. ເຢ້ ເບິດແລ້ວ. ເຢ້. ອີໂຕ້ຫຍັງບໍ່? ແມ່ນເມື່ອຍ ມີສອງເມື່ອຍເມື່ອຍ ມີສາມເມື່ອຍເມື່ອຍເມື່ອຍ. ຂ້າພະເຈົ້າມີຊື່ວ່າອິດເນາະ ແມ່ນອິດເຮືອນເນາະ. ກໍຂອບໃຈທີມຂອງຝາກໄວລຸ້ນເນາະ ທີ່ປິ່ນໂຕເຂົ້າມາຊ່ວຍ. ຂ້າພະເຈົ້າກໍຂອບໃຈ. ບໍ່ແມ່ນຕາກ້ອງ ຂ້ອຍບໍ່ເຄີຍຖ່າຍ ຂ້ອຍບໍ່ເຄີຍເຮັດ ແລ້ວຂ້ອຍກໍບໍ່ເຄີຍຈັບ ແລ້ວຂ້ອຍບໍ່ເຄີຍຮູ້ມຸມ ໃຫ້ຄົນກົດດັນຊີ້ ກໍຂໍໂທດເນາະ. ຕອນແລກມັນກໍມ່ວນເນາະ ມັນກໍມ່ວນ ເມື່ອຍ ເມື່ອຍ. ຕອນແລກອິດມາເບິ່ງເນາະ ຕອນທີສອງອິດຍ້າຍກ້ອງໄປຖ່າຍພຸ້ນໂດນເນາະ. ຕາມສະເຕັບ ຕາມສະເຕັບ. ຕອນທີສາມອິດເຮັດເລີຍ. ວານນີ້ເນາະ ເຮົາເກີດຂໍ້ຜິດພາດຫຼາຍຢ່າງ ວ່າເລະເລີຍເນາະ ວານນີ້ເລະ ແຕ່ວ່າເລະແຕ່ບໍ່ແຕກເນາະ ໃຄເລະແຕ່ບໍ່ແຕກ. ວານນີ້ຕອນແລງເນາະ ມື້ທີ່ຝົນຕົກຫັ້ນ ຄວນແບບໃຈເຢັນຂຶ້ນກວ່ານີ້ ຟ້າວໆ ຜູ້ນີ້ກໍຢາກຟ້າວ ຜູ້ນີ້ກໍຟ້າວ ຟ້າວ ຟ້າວ ອອກ ມັນແບບເສີມເຂົ້າມາແບບ ມັນຈົນເຄັມເກີນໄປນະ ນ້ຳຍັງບໍ່ທັນເດືອດນະ ເຮົາໄປຟ້າວປຸງເຮັດຫຍັງນະ ທັງສະຖານະການຕອນນັ້ນ ທັງໂມງ ທັງຫຍັງຫຼາຍໆຢ່າງ ໂອເຄ ເຮັດໃຫ້ຄົນກົດດັນ. ທີນີ້ລວມກັນມີໄອເດຍແບບນີ້ ປຶບ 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 ທີນີ້ມີໄອເດຍແບບນີ້ ປຶບ ປຶບ ມາລວມເຂົ້າກັນ. ບົດເຮົາຕ້ອງໄດ້ປີນຕົ້ນໄມ້ຊີ້ນະ ວ່າເຮົາມາລວມກັນ ໂອເຄ ສະຖານະການເປັນຈັ່ງຊີ້ ເຮົາໄປດຳນາແທນໄດ້ບໍ່? ແບບມັນໂອເຄບໍ່ຊີ້ນະ? ເພື່ອຄວາມງ່າຍ ເພື່ອຄວາມໄວ ເພື່ອທີ່ຈະໄດ້ ແລ້ວກະເພື່ອຈະບໍ່ຜິດໃຈກັນເນາະ. ຕອນນັ້ນ ສະປິລິດນັກສະແດງກໍເຫັນອັນນີ້ເນາະ ສາກມື້ວານນີ້ເນາະ ຄືຊິແບບລົ້ມເລີກໄປແລ້ວເນາະ ຄືຈະແບບ ໂອເຄ ເຮົາຈົບສ່ຳຫັ້ນ ເຮົາຊິໄດ້ກັບບ້ານ ເພາະວ່າມັນໄປຕໍ່ຄືຊິບໍ່ໄດ້ແລ້ວເນາະ. ເຮົາຟັງທຸກຢ່າງ ສິ່ງທີ່ສຳຄັນກໍຄືນັ້ນແຫຼະ ເຮົາຕ້ອງຮັບຟັງຫຼາຍຂຶ້ນ. ແຕ່ວ່າທຸກຄົນບໍ່ເຄີຍດ່າກັນ ຄົນບໍ່ເຄີຍຄຽດກັນ 5 ນາທີສ່ຳນັ້ນ ເຮົາຜິດກັນ ຊິເອົາແບບນີ້ ຊິເອົາແບບນີ້ ສຸດທ້າຍມາກະຈັບກ້ອງມາກະ ຫຼືວ່າເປັນຫຼັງກ້ອງ ຫຼືວ່າຈັ່ງຊີ້ ເຮົາກະມ່ວນຢອກກັນຕາມສະບາຍ ແບບມ່ວນໆ ເຮົາກະບໍ່ໄດ້ແບບຈັ່ງຊັ້ນ. ນີ້ເປັນຄັ້ງແລກຂອງເຮົາທຸກຄົນເນາະ ເຮົາເຂົ້າໃຈກັນໝົດທຸກຄົນ ວ່າທຸກຄົນມີຄວາມພະຍາຍາມຕັ້ງໃຈແບບສຸດຍອດ ສຸດຍອດເລີຍ ໂຫແຮງ ສຸດຍອດເລີຍ ແບບສຸດຍອດເລີຍແຫຼະ ວານນີ້ແບບສຸດຍອດ ສຸດຍອດ ສຸດຍອດເລີຍ. ໄປມາເຮົາກະຮັກເຊິ່ງກັນແລະກັນເນາະ ເຖິງເຮົາຊິມາໂບດ ເຫັນກັນທຸກທິດ ແຕ່ເຮົາບໍ່ເຄີຍກິນເຂົ້າຮ່ວມກັນ ເຮົາບໍ່ເຄີຍຢອກກັນ ເຮົາບໍ່ເຄີຍເຫັນແບບຄວາມອິດເມື່ອຍ ສະປິລິດນັກສູ້ເຮົາສ່ຳໃດ ມິດຕະພາບເຮົາ ທຸກຢ່າງເລີຍ. ວານນີ້ນີ້ທຸກຄົນແບບຄືຊິແບບບໍ່ໄຫວ ທໍ້ທໍ້ ແຕ່ວ່າເຮົາຂອບຄຸນພະເຈົ້າທີ່ພະເຈົ້າດັນເຮົາທຸກຄົນໄປຈົນລອດເລີຍ. ນີ້ແຫຼະສະປິລິດການສະແດງ ວານນີ້ກະມູຟຕົວເອງກັບມາໄດ້ກະສຸດຍອດເລີຍ. ແບບ ຂ້ອຍເຂົ້າໃຈເລີຍນະ ສ່ຳໃດໄປຈັ່ງໃດນະ ແບບທັງຝົນຕົກ ທັງປຽກ ທັງໜາວ ແບບ ທັງແບບຕອນນັ້ນເຮົາກໍບໍ່ເຂົ້າໃຈກັນຢູ່ແລ້ວເລີຍ ຈົນຈົບມື້ນີ້ກໍສຳເລັດ ແລ້ວກໍຍັງບໍ່ເມື່ອຍ ບໍ່ປ່ອຍວາງເນາະ ຍັງເຫຼືອທີມງານມາຕໍ່ ແລ້ວກໍຂໍໂທດເນາະ ຂໍໂທດອີກເທື່ອໜຶ່ງ ຄັນບາງເທື່ອແບບບໍ່ຖືກໃຈໃຜ ຫຼືວ່າມຸມຫຍັງຈັ່ງຊີ້ ຫຼືວ່າຈັ່ງໃດ ວ່າຂ້ອຍບໍ່ຮູ້ເລື່ອງນີ້ແທ້ໆນະ ຂ້ອຍບໍ່ຮູ້ເລີຍ. ຄັ້ງແລກ ແຕ່ວ່າໂຄດດີເລີຍແຫຼະ. ແມ່ນ ເອີ ຕົບມື. ເອົາຄົນໄຂ້ລົງບໍ່? ໃຫ້ຄົນໄຂ້ວ່າລະໃຫ້ເມືອວະ? ສຳລັບມື້ນີ້ອາດຈະຍົກເວັ້ນໃຫ້ແອນນາ ແອນນາອາດຈະ ໂອເຄ ຊິເວົ້າໜ້ອຍໜຶ່ງ ລືມລະ ຊິເວົ້າ ໃນບົດບາດທີ່ຜ່ານມາເນາະ ກະບໍ່ຮູ້ວ່າຕົວເອງຊິເອັກສະໂປມັນຈັ່ງໃດຕອນທຳອິດ ຮັບມືກັບບົດບາດຂອງຕົວເອງເປັນຂະໜາດ ຮູ້ສຶກວ່າມັນກະທ້າທາຍດີ ການເປັນນັກສະແດງ ໃນຊ່ວງທີ່ຜ່ານມາຂອງການຖ່າຍທຳ ມື້ເຕັມໆ ມື້ແລກເນາະ ບໍ່ໄດ້ໄປສວຍ ໄປມາສວຍ. ເອີ ໂອເຄ ກໍອາຈານບໍ່ຂຶ້ນເດ້ ໄປສວຍຕອນແລງ ເພາະວ່າຄາວຽກຕອນເຊົ້າ ກໍຮູ້ສຶກວ່າກອງຂອງເຮົາເນາະ ເສີມສ້າງກັນດີ ຄົນໜຶ່ງເປັນໄມ້ອັນໜຶ່ງໃຫ້ ແລ້ວຄົນໜຶ່ງກໍເປັນໄມ້ຕໍ່ໃຫ້ເຮົາ ໃຫ້ໄປຮອດໄດ້ ບໍ່ແມ່ນວ່າທຸກຄົນແບບວ່າຄ່ອຍສຸມໃສ່ ສຸມໃສ່ ສຸມໃສ່ ອັນນີ້ຄືຂໍ້ດີເລີຍ ແຕ່ກໍຈະມີຂໍ້ເສຍຢ່າງເນາະ ກໍຄວາມທຸ່ມເທຂອງແຕ່ລະຄົນເນາະ ໃຫ້ກັບການຮັບໃຊ້ໃນຄັ້ງນີ້ ຮູ້ສຶກວ່າທຸກຄົນເຕັມທີ່ກັບມັນ ແລ້ວກະເມື່ອຍກັບມັນອີກ. ນັກສະແດງ ມິດ ຈູ ນຸດ ແອນນາ ຕ້ອມ ນີ້ ແລ້ວກະໄປສະຫວັດດີ ທຸກຄົນເຮັດໄດ້ດີຫຼາຍ. ບໍ່ແມ່ນແຕ່ນັກສະແດງ ໄດເຣັກເຕີ ເປັນໄດເຣັກເຕີທີ່ໂຄດດີ ແບບວ່າຄັນບໍ່ມີ ສັນໄຊ ສັນໄຊ ຄັນບໍ່ມີອິດ ກັບຄັນບໍ່ມີນັກສະແດງທຸກຄົນ ກັບລາຍການບົດ ກໍຄືຊິບໍ່ແລ້ວທຸກຢ່າງ ໂດຍສະເພາະບົດ. ໂອ້ຍ ແມ່ນ ເຖິງວ່າມັນຊິເລະເນາະ ແຕ່ວ່າມັນເປັນຄັ້ງແລກຂອງນິກ ເຊິ່ງມັນກະອອກມາດີ. ແມ່ນ ມັນເປັນຄັ້ງແລກຂອງທຸກຄົນນຳ. ຕາ ບໍ່ຕ້ອງນ້ອຍໃຈວ່າຕົວເອງບໍ່ໄດ້ເຮັດຫຍັງ ຄົນເຫັນແມ່ນບໍ່? ເຫັນເບິດ ເຫັນເບິດວ່າຕາຊ່ວຍນີ້ ມັນຈະເປັນນັ້ນບໍ່ ນັ້ນນີ້ບໍ່ ໃຫ້ຄຳຄິດເຫັນທຸກຢ່າງ. ຄັນຕາບໍ່ອອກຄວາມຄິດເຫັນ ຄວາມຄິດເຫັນນັ້ນມັນຊິອອກມາເປັນຜົນງານໄດ້ບໍ່? ທຸກຄົນເລີຍ ໂດຍສະເພາະອິດ ແຕ່ທີມຂອງເຮົາ ແຕ່ວ່າເປັນຜູ້ຮັບໃຊ້ນຳກັນຊີ້ນະ ມາຮັບໃຊ້ນຳກັນ ຮູ້ສຶກວ່າອິດທຸ່ມເທໃຫ້ຫຼາຍ ຈົນແບບຄິດວ່າຊິບໍ່ມາມື້ນີ້ ມາໄດ້ທັນເວລາ ກຳລັງເລີ່ມຫັ້ນແຫຼະ 7 ໂມງ. ກໍນັ້ນແຫຼະ ກໍຢາກຂອບຄຸນ ຂອບຄຸນ ແລ້ວກໍຂອບໃຈທຸກຄົນທີ່ເມື່ອຍນຳມັນ ໃນຊ່ວງທີ່ເຮົາເຮັດເນາະ ອາດຈະມີອຸປະສັກ ຝົນຕົກ ພີ່ນ້ອງຄົນຈີນ ອ້າຍຈອນນີ້ຄ່ະ ແມ່ນ ໂອ້ຍ ຫຼາຍບັກຫຼາຍຢ່າງ ຫຼາຍບັກຫຼາຍຢ່າງ ແຕ່ເຮົາມີຫຍັງ ເຮົາມີພະເຈົ້າທີ່ຊ່ວຍກຳລັງເຮົາ. ແມ່ນ ໃນມື້ທີ່ເຮົາເຮັດຜົນງານນີ້ ໃນຈຸດນີ້ວ່າເຮົາໄດ້ທຸ່ມເທ ແລ້ວກໍທຸ່ມແຮງມັນໄປສ່ຳໃດ ເຮົາໄດ້ເຮັດຫຍັງກັບມັນແດ່. ນີ້ເປັນຄັ້ງແລກທີ່ຄົນເຮັດວຽກນຳກັນແມ່ນບໍ່? ແລ້ວທຸກຄົນຈະມີຄວາມຮູ້ສຶກເລິກໆເດີ ບໍ່ໄວ້ໃຈກັນ. ແຕ່ວ່າຄັ້ງນີ້ເຮົາໄດ້ເຂົ້າໃຈວ່າທຸກຄົນຄວນໄວ້ໃຈກັນຫຼາຍຂຶ້ນ ແບບ ຄືຄວາມໝາຍຄືທຸກຄົນໄດ້ເຂົ້າໃຈໃນຄວາມໝາຍຂອງການໄວ້ໃຈກັນຫັ້ນນະ. ເຮົາຮູ້ສຶກວ່າເນຍ ອັນນີ້ຊິລອດບໍ່? ລອດເສີຍຊີ້ນະ. ອັນນີ້ລອດບໍ່? ລອດເສີຍ. ອັນນີ້ລອດບໍ່? ລອດເສີຍ. ທຸກຄົນລອດເລີຍ. ອັນນີ້ກໍແຮ່ງລອດເລີຍ. ຫຼາຍຄັ້ງນະ ໃນໃຈຂ້ອຍ ຂ້ອຍຄິດຕະຫຼອດວ່າ ແຕ່ນີ້ມັນຊິລອດບໍ່? ມັນເມື່ອຍແຮງຫັ້ນນະ. ແບບມັນຊິລອດບໍ່? ມັນຊິລອດບໍ່? ຄືມັນລອດທຸກສາກເລີຍ. ແບບໃຫ້ຖ່າຍຊ້ຳກໍຖ່າຍໄດ້ຫັ້ນນະ. ເຈົ້າ ຄືແບບຂ້ອຍຖາມແດນນີ້ຕະຫຼອດເລີຍວ່າ ໝັ້ນໃຈລະບໍ່? ແລ້ວແດນນີ້ບໍ່ຕອບ ບໍ່ເວົ້າຫຍັງ ແລ້ວຂ້ອຍກໍ ໂອເຄ ຂ້ອຍຊິປ່ອຍໃຫ້ແດນນີ້ເຮັດຊີ້ນະ. ຄືແບບເຮົາຫັ້ນນະ ແບບປ່ອຍ ແລ້ວແບບ ເຮົາກໍແບບໄວ້ວາງໃຈກັບພະເຈົ້າຫັ້ນນະ. ແບບ ສຽງໃນຫົວເກັບໄວ້ ຢ່າຟ້າວເວົ້າ. ແມ່ນ ນັ້ນແຫຼະ ກໍເລີຍແບບຄິດວ່າ ຂອບຄຸນພະເຈົ້າເນາະ ໃຫ້ເຮົາທີ່ຈະຮຽນຮູ້ໃນການໄວ້ວາງໃຈເຊິ່ງກັນແລະກັນນີ້ຊີ້ນະ. ຄັນເຮົາໄດ້ເຮັດອີກຕໍ່ໄປ ອາດຈະແກ້ໄຂ ແລະ ເຮັດໃຫ້ມັນດີກວ່າເກົ່າ ເຊິ່ງມັນເປັນການເລີ່ມຕົ້ນທີ່ບໍ່ໄດ້ແຍ່ ແລະກະບໍ່ໄດ້ດີຊິວ່າ ດີ ນີ້ແຫຼະ ຟ້າຫຼັງຝົນ. ຟ້າຫຼັງຝົນ. ຍັງ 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 ເອົາ ຍັງໄງ ຕອນນີ້ ແຕ່ວ່າ ຍັງບໍ່ສົມບູນ. ໂຕສາກເຈົ້າໃຫ້ ຂ້ອຍອຶ້ງເລີຍນະ ແບບ ຂ້ອຍບໍ່ໄດ້ເຫັນນະ ຂ້ອຍນະ ສາມສາກ ສາມສາກທີ່ຕ້ອງໃຫ້ ຍອດເລີຍອະ. ຂ້ອຍເວົ້າອີ່ຫຼີເດີ ຂ້ອຍຕົບແດນນີ້ນະ ຂ້ອຍຮູ້ສຶກຜິດຈົນເທົ້ານອນ. ໂອ້ໂຫ ຕົບ ເອົ້າ ໄອ້ຊີນປຶ້ມເດ້ ຊີນປຶ້ມຟາດເລີຍເດ້. ໂຕສາກແດນນີ້ໃຫ້ນະ ຂ້ອຍໄປກະຊິບກັບລາວ ມັນເຟຣມ ມັນເຟຣມ. ເຂົ້າໃຈແລ້ວ ນູນ ໂອ້ຍເນາະ ໜ້າແບບຊີດທຸກຄັ້ງ. ນີ້ແຫຼະ ນີ້ແຫຼະ ຄືເຮົາຖ່າຍເມື່ອຍທຸກຄັ້ງບໍ່ ມັນຈະເປັນແບບນີ້. ຄືວ່ານະ ແດນນີ້ນະ ສະປິລິດນັກສະແດງນະ. ສຸດຍອດ ສຸດຍອດ. ອອນຊັອບນະ. ແລ້ວກໍປິດກ້ອງໄດ້ບໍ່? ປິດກ້ອງເລີຍ ປິດກ້ອງເລີຍ. ແມ່ນ ໜຶ່ງ ສອງ ສອງ ຕໍ່ແມ່ ຕໍ່ແມ່ ສາມ ສີ່ ໄປເລື້ອຍ. ໂອ້ຍ ພໍ ພໍ. ນີ້ແຫຼະຄືທີມ ໜຶ່ງ ສອງ ສາມ ອຶດວຽກເຮັດ.